ເອົາ ສະບາຍດີ ສະບາຍດີ. ເຮົາມີໂອກາດໄດ້ມາຢາມບ່າວສັກ ບ່າວແກະ ນາຍໂລນຢູ່ນຳກັນເນາະ. ສະບາຍດີ ອ້າຍລັດໃຈດີ. ສະບາຍດີໝົດທຸກຄົນ. ສະບາຍດີຄົນບ້ານນອກ. ບ້ານເຮົາຢູ່ນີ້ ເປັນມື້ສຸດທ້າຍ ຍັງບໍ່ຢາກເມືອ. ເຮົາກໍແບບໄປທ່ຽວຄືກັບບາງຄົນໄປຫຼິ້ນໄທບໍ ຫຼິ້ນຫວຽດນາມບໍ ເຮົາກໍໄປຫຼິ້ນອາເມລິກາ. ໂອ້ ໄປຢາມອາເມລິກາເນາະ. ຢາມລູກຢາມເມຍຫວາ? ຢາມລູກຢາມເມຍບໍ? ບໍ່ແລ້ວ ໂຈ້ຍັງບໍ່ມີ. ໂອ້ ເປັນໂສດເນາະ. ເປັນໂສດ ເວົ້າງ່າຍດອກ. ອີ່ຫຍັງ ບໍ່ເຫັນກັນດົນເຕີບເຮົາ. ເອົາ ອັນນີ້ບ້ານພັກບ້ານເຊົ່າ ບ່າວສັກເດີນີ້ເດີ ສູນຝຶກອົບຮົມພາສາຈີນ ຫຸຍຊີ ຫຸຍຊີ ຫຸຍຊີ. ນີ້ເປັນບ້ານພັກບ້ານເຊົ່າຂອງເພິ່ນເດີ ມີສາມໂສດຢູ່ຄົນລະຫ້ອງຢູ່ນີ້. ສາມບັກເຖິກເດີນີ້ ສາມບັກເຖິກພຸ້ນຫວາ? ໂອ້ ຄືຊິບັກໃຫຍ່ເທີເລີເນາະ. ໝໍໂລນກໍຍັງ ຄືຊິໃຫຍ່ເທີເລີເວີຍ. ຈັ່ງໃດກໍເຕັມໝົດແຫຼະເນາະ. ເອົ້າ ອ້າຍໄປກິນຄຳ ຫ້ວຍ ມາບັດນີ້ຄືຈ່ອຍແທ້. ໂອ້ຍ trying to lose weight. ແມ່ນບໍ່? ຕຸ້ຍຫຼາຍ. ບາງຫັ້ນຈະຕຸ້ຍໄດ້ ລົງໄດ້ ໄດ້ ຕຸ້ຍຫຼາຍບໍ່ໄດ້. Yeah ມັນຕຸ້ຍ ມັນແບບ ເຮັດຈັ່ງໃດຄືລົງໄວແທ້? Trying to cut down on food. ບໍ່ກິນ ລຸກມາແຕ່ເຊົ້າ. ບໍ່ແມ່ນ cut down ຜູ້ສາວນ້ອຍບໍ່? Yeah, cut down on food. ດີ ເວົ້າຫຍອກກັນເດີ ເວົ້ານົວຫົວມ່ວນກັນເດີ ອັນນີ້ເດີ. ໃຄເນາະ ຢູ່ໃກ້ໆກັນ ມາຫຼິ້ນມາທ່ຽວມາຢາມກັນເນາະ. ແມ່ນ ແມ່ນ. ນີ້ໆ ພວກເຮົາໄປຫຼັກ 27 ມາ. ອໍ ໄປກິນກ້ອຍແລນ ເຂົາເຈົ້າເຮັດກ້ອຍແລນໃຫ້ກິນ. ເຄີຍກິນບໍ່ກ້ອຍແລນ? ໂຕ dragon ຫັ້ນນະ. ໂຕມັນ run in the street. ແຕ່ວ່າມັນບໍ່ແມ່ນຢູ່ນຳ street ເດ້ ຢູ່ນຳພູເຂົາພຸ້ນແຫຼະ ສ່ວນຊິໄດ້ມັນກະຍາກເດ້ ໂຕອັນນັ້ນເດ້. ພາສາລາວເຮົາເອີ້ນໂຕແລນ ໂຕເຫ່ຍຫັ້ນລະ ໂຕ dragon ຫັ້ນນະ. ເທື່ອໜ້າໄປກິນຢູ່ ໄປລອງເບິ່ງເນາະ. ບໍ່ ມັນບໍ່ມີຂາຍ ແຕ່ວ່າເຂົາເຈົ້າໄດ້ມາແຕ່ທາງໃດບຸ ເຮົາກໍເລີຍໄປນຳກັນກັບລັດ ກັບຄົນບ້ານນອກຫັ້ນນະ. ສຳພາດກັນແລ້ວ ສຳພາດກັນແລ້ວ. ດຽວນີ້ເພິ່ນຈ່ອຍແລ້ວ lose weight ເດ້. Lose weight ມັນ ພໍແພ້ເວົ້າວ່າກິນເຂົ້າຫຼາຍ. ກິນ exercise ກິນຫຼາຍປຸບຍັງບໍ່ exercise. ຫຼາຍໆ ກິນຢູ່ບໍ່ເຊົາ ກິນຫຼາຍເນາະ ກໍຕຸ້ຍຂຶ້ນ ຕຸ້ຍຂຶ້ນ. Exercise ມັນໂອເຄດອກ ກິນບໍ່ຫຍັງດອກ ເພາະວ່າມັນ build up body. ແມ່ນໆໆ. ກິນ exercise. ຕອນນີ້ຫຼິ້ນມາກະແຂງແຮງແດ່ ກະກອກໄປນຳແດ່ ມັນກະຕື່ມກັນເຂົ້າໄປໄດ້ບາດນີ້. ເພິ່ນກໍຍັງອາຍຸຍັງໜ້ອຍ ໂອ້ຍ ສະບາຍ. ແຕ່ຂ້ອຍນີ້ບໍ່ຮູ້ຈັກເອົາລົງ ເອົາລົງບໍ່ເປັນເລີຍ. ມີແຕ່ຂຶ້ນເລີຍ. ມີແຕ່ຂຶ້ນ ກິນໜ້ອຍກໍຂຶ້ນ ກິນຫຼາຍກໍຂຶ້ນ ເຮັດຈັ່ງໃດນີ້? ມັນມັກຂຶ້ນເຫັນບໍ່? ເອົາໄປເລື້ອຍໆ ບາດນີ້ນະ ໄຂມາກໍຍົກໄປ ໄຂມາກໍຍົກໄປໂລດແຫຼະ. ມັນເມື່ອຍແລ້ວເວີຍ ເມື່ອຍຂຶ້ນ ມັນນັກຊິລົງດອກ ເມື່ອຍຂຶ້ນແລ້ວນະ. ເອົາ ມີຄົນລີ້ກ້ອງກໍມີເດ້ ມີຄົນລີ້ກ້ອງ. ເອົາ ມື້ນີ້ຊິມີແຜນການໄປທາງໃດມື້ນີ້ນະ? ວ່າຊິໄປໃສ? ມີງົວປີນໃໝ່ຫວາ? ຢູ່ນີ້ແຫຼະ ມີງົວປີນໃໝ່. ໂອ້ ແຖວບ້ານສັກນີ້ມີຮ້ານປິ່ນງົວ ປິ່ນແບ້ ປີ້ງເປັດ. ເຂົາເຈົ້າມາຢູ່ບ່ອນຖືກເລີຍເດ້ ຖືກໝ່ອງເລີຍເດ້ ມາຢູ່ໝ່ອງນີ້ນະ. ອາຫານນີ້ ໂອ້ ທາງເລາະຢູ່ແຖວນີ້ ໂອ້ ມີຄວາມສຸກຫຼາຍຢູ່ນີ້ນະ ບໍ່ໄດ້ໄປຍາກ ຂີ່ລົດຂີ່ລາງຍາວອອກໄປແລ້ວກໍແມ່ນໂລດເນາະ ແມ່ນບໍ່ລັດ? ແຕ່ຝົນຕົກຍາມໃດ ກໍຍ່າງລົງກໍແມ່ນ. ເອົາ ແມ່ນກໍແມ່ນ ແມ່ນກໍແມ່ນ. ສະບາຍດີ ຊິໄປຮ້ານໃດ? ຮ້ານປິ່ນງົວວ່າປິ່ນແບ້? ບໍ່ຮູ້ເດ້ ເຈົ້າຕ້ອງມາຖາມພີ່ນະ. ພີ່ເນາະ ພີ່ນະ. ເອົາ ວ່າຈະໄປຮ້ານໃດກໍໄປຮ້ານນັ້ນແຫຼະ. ຮ້ານນ້ອຍບໍ່ ຮ້ານໃຫຍ່? ມັນມີຫຼາຍຮ້ານເດ້. ຮ້ານງົວປິ່ນນັ້ນແຫຼະ. ຮ້ານງົວປິ່ນຫັ້ນແຫຼະເນາະ ມັນມີຫຼາຍຮ້ານນະ ຮ້ານນ້ອຍໆກໍມີ ຮ້ານໃຫຍ່ກໍມີ ມັນຕ່າງກັນເດ້. ແນວເວົ້າແລ້ວຫົວອີກ ເວົ້າແລ້ວຫົວອີກ. ໂອ້ ແມ່ນແທ້ເດ້ ບໍ່ເຮັດຫຍັງດີກ່ອນ ເຮັດວຽກມາ 20 ກວ່າປີ ບໍ່ມີຫຍັງດີຂຶ້ນ. ບັດນີ້ມາຢູ່ລ້າໆ ມັນດີຂຶ້ນວ່າຊັ້ນ. ຜູ້ທາງເລາະໄປເລາະມາ ໂອ້ ຊີວິດຄົນມາຢູ່ບ້ານເຮົານີ້ ມີແຕ່ຄວາມມ່ວນເນາະ. ບໍ່ເຮັດຢູ່ໜ້ອຍໜຶ່ງກຳໄລຊີວິດ. ໂອ້ຍ ເຈົ້າໄດ້ເຮັດເຮືອຢູ່ດອກ. ປະມານນີ້ you can buy. ລັດນີ້ເຮັດເຮືອຢູ່. ຕາຍໂລດເຈົ້ານະ ຕາຍໂລດ. Time is gone, it's gone. ດຽວນີ້ເຂົາເຈົ້າມີຫ້າຫ້ອງ ແລ້ວເຂົາເຈົ້າພວກທີ່ວ່າຖືກສົ່ງມານີ້ກະແກະຢູ່ຫ້ອງໜຶ່ງ ຊັກຢູ່ຫ້ອງໜຶ່ງ ໂລດຢູ່ຫ້ອງໜຶ່ງ ຍັງສອງຫ້ອງ. ອັນເຂົາເຈົ້ານີ້ແລ້ວ ເຂົາເຈົ້າກະຊິເອີ້ນກັນມາຢູ່ນຳກັນນີ້ແຫຼະ ເປັນພັກເປັນພວກກັນ ເປັນໝູ່ຄູ່ກັນ ຢູ່ໃກ້ກັນ ຊຸມແຊວກັນງ່າຍ. ແຕ່ລະຫ້ອງນີ້ຍັງບໍ່ມີແອ ກຳລັງປຶກສາຫາລືກັນວ່າຢາກໃສ່ແອ ແຕ່ວ່າຍັງ ເຈົ້າຂອງບ້ານຍັງບໍ່ອະນຸມັດໃຫ້ເຈາະເຮືອນ ເຈາະຝາເຂົາເຈົ້າ. ເອົາໄປນຳ ມັນອັດຮູຄືເກົ່າ. ເຂົາເຈົ້າອັດແລ້ວກະທາສີຄືເກົ່າ. ປ່າໃຫຍ່ບໍ່ ດິນແຖວນັ້ນແຕ່ກ່ອນ. ເອົາ ຢູ່ໃສ ມັນຄືຊີ້ມາທາງນີ້? ເອົ້າ ເຫັນຢູ່ໃນຢູທູບ. ຂ້ອຍບິນຂ້າມຢູ່ເລື້ອຍນະ ອັນບ້ານເຈົ້າຫັ້ນນະ ລົງວັດໄຕຍາມໃດຂ້ອຍຜ່ານໄປຫັ້ນຢູ່ເລື້ອຍ. ໂອ້ ກັນຂັບຍົນເດ້ເນາະ. ຂ້ອຍເຫັນອັນແຖວນັ້ນຫັ້ນ ແຕ່ສະໄໝກ່ອນຈີນບໍ່ມານະ ປ່າຢູ່ເດ້ ເປັນປ່າ ທົ່ງນາແຫຼະ. ແຕ່ວ່າຈີນມາ 10 ປີຫຼັງມານີ້ນະ. ຕຶກບັກສູງເລີຍ ດຽວນີ້ເຈົ້າໄປເຫັນແລ້ວ. ເຕາະບໍ່ໄດ້ເລີຍ. 15 ຊັ້ນ 15 ຊັ້ນເຕັມ. ເຕາະບໍ່ໄດ້ເລີຍນະ. ເອົາ ອ້ອມຂ້ອຍ. ໂອ້ ບ້ານເຈົ້າຫວາ? ໃນບ້ານກະແຈ້ງລັດ 15 ອັນ ແປດຕຶກເດີ ມາໃໝ່ ຫາກໍເຊັນສັນຍາ ຕຶກໜຶ່ງ 15 ຊັ້ນ. ຊັ້ນຂ້ອຍຊິບໍ່ໄດ້ໄປຢູ່ໃກ້ເຈົ້າວ່າຊັ້ນນະ. ອ້ອມໝົດເລີຍແຖວນັ້ນພີ່ 15 ຂຶ້ນ 15 ຊັ້ນ 15 ຊັ້ນ. ພວກບ້ານອາກາດ ໄປຊອກເຊົ່າຢູ່ແຖວບ້ານເຈົ້າພຸ້ນແຫຼະເນາະ ຮ້ານນວດແດ່ ຕຶກປາແດ່ ໝາກພ້າວອ່ອນກໍມີຫຼາຍ. ໂອ້ຍ ຄັນວ່າຂ້ອຍມີເງິນຄືລາວນະ ນັ້ນນະ ໂດຍ ບໍ່ ມັນ ເຮົາກໍບໍ່ຮູ້ເນາະ ມັນຍັງບໍ່ທັນຈະເລີນຫັ້ນນະ ຕອນນັ້ນຫັ້ນນະ. ເຮົາຮູ້ແຕ່ອັນຢ່າງດຽວທີ່ເຮົາຮູ້ ແມ່ນດິນຕອນນັ້ນມັນຢູ່ໃນເມືອງ. ເຮົາຮູ້ແຕ່ຕອນນັ້ນ. ຂ້ອຍຈະວ່າບໍ່ມີໂອກາດທີ່ວ່າຈະມີທຶນຫັ້ນນະ ຕອນນັ້ນກໍໄດ້ນະ. ດິນຫັ້ນກໍບໍ່ໄດ້ເຫັນຊ້ຳນະ ຂ້ອຍພີ່ນ້ອງໄປເບິ່ງເດ້. ຂ້ອຍຮູ້ ຂ້ອຍຮູ້ແນວຫຼາຍຄົນ ດິນຊະ ພີ່ນ້ອງບອກວ່າ ໂອ້ ລັດດິນຢູ່ໃນເມືອງໄດ້ນີ້ ວ່າຊັ້ນ. ຂ້ອຍເອົາເລີຍພີ່ ຄັນດິນຢູ່ໃນເມືອງ. ວ້າວ ແບບວ່າກ້າໄດ້ກ້າເສຍຄົນເຮົາ. ເອົາ ອັນນັ້ນຂ້ອຍຂຽນຢູ່ວັອດແອັບຂ້ອຍ ກ້າໄດ້ກ້າເສຍ. ບໍ່ ອັນນີ້ມັນເປັນພາສາລາວຢູ່ແລ້ວ. ສະຖານະຂ້ອຍເປັນຕົວ ມັນພາສາລາວຢູ່ແລ້ວ ກ້າໄດ້ກ້າເສຍນະ. You have to strike while iron is hot. ຢູ່ເຟສບຸກ ພາສາອັງກິດເຂົາຈະວ່າແບບນັ້ນ. ຢູ່ເຟສບຸກຂ້ອຍກໍໄປຂຽນເສີມໃສ່ໜ້ອຍໜຶ່ງ ວ່າກ້າໄດ້ກ້າເສຍ ແລະ ບໍ່ຢ້ານລົ້ມ. ແຕ່ຢູ່ວັອດແອັບມີແຕ່ບໍ່ກ້າໄດ້ກ້າເສຍ. ຖ້າໄດ້ກໍໄດ້ເລີຍ ແຕ່ວ່າເສຍກໍເສຍ ຄືແບບ ມີແຕ່ໄດ້ກັບໄດ້ໃນແຖວນັ້ນເນາະ. ຕ້ອງໄດ້ລອງ ບໍ່ລອງເຮົາກໍ ຄັນຢ້ານກໍຕາຍແຕ່ໃນທ້ອງ ຄັນເຮົາຢ້ານກໍ ເຮົາກໍ ລັດນີ້ເປັນຄົນໂຊກດີແລ້ວ ມາຢູ່ຫັ້ນໄດ້ດິນກວ້າງຂວາງດີ. ຂ້ອຍມີແຕ່ໄປກິນອັນປີ້ງຢູ່ຫັ້ນ ບ້ານອາກາດ ອາເກີດ. ເອົາ ພວກເຮົາກໍມາຮອດຮ້ານຫົວປິ່ນແລ້ວເນາະ ມາຊຸມແຊວກັນເລັກໆນ້ອຍໆ ກໍມີແຕ່ຄົນມາແຕ່ຕ່າງປະເທດນຳກັນ ບໍ່ໄດ້ວ່າທຸກມື້ ແຕ່ວ່າກໍມີຢູ່ທິດໜຶ່ງເທື່ອໜຶ່ງສອງເທື່ອ ໄປມາຫາສູ່ກັນ ກໍຮັກແພງກັນກັບພວກທີ່ວ່າຖືກສົ່ງມາເນາະ ບໍ່ໃຫ້ເຂົາເຈົ້າໂສກເສົ້າເຫງົາ. ໂອ້ ລົດແລ່ນໄວຕາຍ. ຮ້ານອາຫານງົວປິ່ນກິນນຳ ງົວປິ່ນ ແຕ່ວ່າກິນນຳເຂົາວ່າ ມານັ່ງກິນນຳພ້ອມເດ້ຮ້ານນີ້ນະ. ທີ່ຄົນເຂົາເຈົ້າທີ່ວ່າຖືກສົ່ງມາຢູ່ບ້ານເຮົານີ້ ເຂົາເຈົ້າກໍບໍ່ໄດ້ໂສກເສົ້າແລ້ວເດີ ເຂົາເຈົ້າກໍມີຄວາມມ່ວນຊື່ນ ມີຄົນເຢັນເຫຼົ້າເຢັນເບຍໃຫ້ກິນ ໜ້າຫົນທາງເຂົາເຈົ້າຢູ່. ນີ້ແມ່ນງົວປິ່ນ. ໂອ້ ເປັນຕາແຊບບໍ່ບາດນີ້ ງົວປິ່ນ. ເອົາ ກຳລັງຈັດແຈງຫາໂຕະຫາຕັ່ງກັນ ມີຜູ້ແຊ ນ້ອງແຊນ້ອງສາວ ເຢັນເຫຼົ້າເຢັນເບຍນຳເນາະ ເຂົາເຈົ້າກໍຢູ່ໄດ້ນຳອັນນີ້ນີ້ແຫຼະ ບໍ່ວ່າໃຜນະ. ທາຍຜູ້ສາວ. ສະບາຍດີນ້ອງສາວ ຈື່ກັນຢູ່ຫວາ? ໂອ້ ລາວບໍ່ຈື່ດອກ ມັນຫຼາຍຄົນເນາະ ຄືວ່າແຫຼະເນາະ. ສະບາຍດີ. ເຮົາກໍຊົມແຊວກໍສົມມາພໍຄວນ ແລ້ວເຮົາກໍຊິໄດ້ກັບຕົວະ ວຽງຈັນກໍຊິປະມານເກືອບ 20 ກິໂລເນາະ ກິນພໍຫອມປາກຫອມຄໍ. ຜູ້ໃດເບິ່ງວິດີໂອນີ້ກໍຂອບອົກຂອບໃຈເດີ ຂອບໃຈ. ມັນເປັນຊານເມືອງ. ເອົາ ສະບາຍດີທຸກຄົນ. ມື້ນີ້ບັນຍາກາດຍາມແລງ ຕອນປະມານເກືອບຈະ 6 ໂມງເນາະ 5 ໂມງ 50 ແລ້ວເຮົາມາຍ່າງຫຼິ້ນຢູ່ເດີ່ນທາດຫຼວງ. ມື້ນີ້ບັນຍາກາດບໍ່ຄ່ອຍເຫັນທີ່ວ່ານັກທ່ອງທ່ຽວພໍປານໃດ. ທຸກເທື່ອນີ້ໃນຍາມທີ່ວ່າແດດລົງເນາະ ຈະມີນັກທ່ອງທ່ຽວນີ້ຫຼາຍເຕັມ. ຕອນນີ້ເພິ່ນຄືຊິປິດແລ້ວແຫຼະໄປ ເພິ່ນບໍ່ໃຫ້ເຂົ້າໄປໃນແລ້ວແຫຼະ. ນີ້ເປັນວັດທາດຫຼວງ ສາລາ ເປັນວັດສາລາຢູ່ໃນຫັ້ນເນາະ. ແຕ່ກ່ອນຜູ້ຂ້າກໍຢູ່ຂ້າງທາດຫຼວງຫັ້ນ ຂ້າງວັດທາດຫຼວງ. ແຕ່ທາງຫຼັງທາດຫຼວງນີ້ຈະເປັນປ່າ ແລ້ວກໍເຮືອນຄົນຢູ່ແຄມທາງເນາະ ເຮືອນຫຼັງນ້ອຍໆ ເຮືອນສັງກະສີເບິດແຫຼະ. ທາງຫຼັງທາດຫຼວງໂຕນີ້ເພິ່ນຈະເອີ້ນວ່າ ປ່າມ່ວງ ບ້ານປ່າມ່ວງ. ລົງໄປທາງຊ້າຍມືທາງຫຼັງສິມນີ້ ເພິ່ນຈະເອີ້ນວ່າໂພນເຄັງ ແຕ່ວ່າກໍຍັງເປັນໂພນເຄັງຄືເກົ່າ. ຕອນນີ້ເຮົາຊິຍ່າງຄືນຫຼັງໄປຖ່າຍເບິ່ງອັນເຈົ້າເສດຖາທິລາດ ເຈົ້າເສດຖາເນາະ ສະໄໝຍັງນ້ອຍ ຫຼືວ່າດຽວນີ້ຜູ້ເຖົ້າຜູ້ແກ່ ແຕ່ວ່າຖາມຜູ້ໜຸ່ມວ່າ ເອົາ ເພິ່ນທວາຍກັນວ່າ ເຈົ້າໄຊເສດຖາທິລາດນີ້ໃສ່ຂາຂຶ້ນຫ້າງເບື້ອງໃດ? ບາງຄົນກໍວ່າເບື້ອງຊ້າຍ ບາງຄົນກໍເບື້ອງຂວາ ຢູ່ຫັ້ນລະ ໂສ້ກັນຢູ່ນີ້ແຫຼະ. ເອົາ ສັນນິຖານເບິ່ງເດີ ທີ່ຈິງແລ້ວ ເພິ່ນບໍ່ໄດ້ໃສ່ຂາຂຶ້ນຫ້າງ ເພິ່ນເອົາດາບຮອງຫົວເຂົ່າຊື່ໆ. ອັນນີ້ເປັນການທວາຍຫຼິ້ນຊື່ໆນີ້ເນາະ ໄຊເສດຖາທິລາດ. ຕົງຊ້າຍມືຢູ່ຕໍ່ໜ້າສິມສາລານີ້ເນາະ ຈະເປັນສາລາພັນຫ້ອງ ເພິ່ນຈະເອີ້ນສາລາພັນຫ້ອງ ແຕ່ລະກົກເສົາ ແຕ່ເພິ່ນເອີ້ນຫ້ອງໜຶ່ງ ຫ້ອງໜຶ່ງວ່າເພິ່ນເອີ້ນສາລາພັນຫ້ອງ. ຈະໄດ້ເລື່ອງທີ່ວ່າຄົບງັນບໍ ປະເພນີທີ່ວ່າງານສົບນີ້ ຄືມາແຕ່ຫຼວງແຕ່ໄກ ມາແຕ່ໃຕ້ແຕ່ເໜືອນີ້ ເພິ່ນຈະວ່າບໍ່ເອົາເຂົ້າບ້ານ ເພິ່ນຈະເອົາມາໄວ້ວັດສາລານີ້. ເຮົາຍັງນ້ອຍນີ້ ເຮົາກໍມາແກ່ງແປັກຫຼິ້ນຢູ່ນີ້ນະ ແກ່ງແປັກ ເອົາເງິນກໍໆ ຫຼືພັບໆໄວ້ ແລ້ວກະເງິນແກ່ງໃສ່ກິນກັນ ຜູ້ໃດມັນອອກຫີບອອກຢາງຫັ້ນ ແລ້ວກໍແມ່ນໄດ້ກິນແລ້ວ ບັດນັ້ນນະ ຕາມພາສາເດັກນ້ອຍເນາະ. ອັນນີ້ເຮົາຢືນຢູ່ຕົງໜ້າພະທາດຫຼວງ ເຮົາຈະອວຍຂຶ້ນມາທາງຂວາມືນີ້. ສະໄໝກ່ອນຢູ່ໝ່ອງນີ້ເດີພີ່ນ້ອງ ສະໄໝກ່ອນທາດຫຼວງ ເດີ່ນທາດຫຼວງ ມັນມີອັນໂຮງໜັງເດ້ຢູ່ນີ້ເດີ ໂຮງໜັງນ້ອຍໆຢູ່ນີ້ນະ. ໂອ້ຍ ແອບໍ່ມີເນາະ ເຂົ້າໄປແລ້ວກໍໄດ້ນຸ່ງໂສ້ງນຸ່ງເສື້ອຢູ່ ບັດອອກມານີ້ແກ້ເສື້ອເບິດສຸຄົນ ວີວາເວີພຸ້ນແຫຼະ. ຢູ່ໝ່ອງນີ້ ສະຖານທີ່ໝ່ອງນີ້ແຫຼະແມ່ນໂຮງໜັງທາດຫຼວງ ໂຮງໜັງນ້ອຍ. ຕໍ່ໄປກໍຮ້ານກິນດື່ມ ແລ້ວກໍເປັນປ່າມະຂາມເນາະ ຢູ່ທາງຫຼັງ ແລ້ວກໍມີເຂົາເຈົ້າມາຂາຍສາມລໍ້ ຫຼືວ່າສອງລໍ້ ຊຸກຂາຍຕາມຖະໜົນຫົນທາງໜ້າໂຮງໜັງນີ້ ຈະເປັນກະແລັມເດັ່ນໄທ. ກະແລັມເດັ່ນໄທນີ້ດັງສຸດແຫຼະ ເຂົາເຈົ້າປາດເອົາ ແລ້ວເອົາໄມ້ສຽບເອົາ ມັກຕອນນ້ອຍຕອນໃຫຍ່ ດັງແຮງ ກະແລັມເດັ່ນໄທຕະກີ້ນະ. ແລ້ວມື້ນີ້ເອົາສອງລໍ້ມາ ຂີ່ສອງລໍ້ມື້ນີ້. ຕອນແລງມາກໍຈະມີຄົນທີ່ວ່າມາອອກກຳລັງກາຍ ຫຼືວ່າຕອນເຊົ້າເນາະ. ພຸ້ນລະ ຈຳໂພນເຄັງພຸ້ນລະ ຈັ່ງຄ່ອຍໂຄ້ງກັບຄືນມາ. ຕົງທາງໜ້ານີ້ແມ່ນໂຮງຮຽນໄຊເສດຖາ ໂຮງຮຽນເສດຖາ ໂຮງຮຽນປະຖົມລະ ໂຮງຮຽນເສດຖານະ. ໄວມາຕົງໄປນີ້ລະແມ່ນຖະໜົນຊື່ໄປສີສັງວອນເດີ. ເຂົ້າໂຮງໜັງສີສັງວອນກະກ້ຳຂວາກັບຕະຫຼາດນ້ອຍຢູ່ຫັ້ນ. ຫຼັງຈາກທີ່ວ່າເຮົາຍ່າງອອກເດີ່ນທາດຫຼວງແລ້ວ ກະມາຍ່າງຫຼິ້ນຢູ່ໜ້າອະນຸສາວະລີ ຫຼືວ່າປະຕູໄຊເນາະ ເພິ່ນຈະເອີ້ນປະຕູໄຊແຖວນີ້ນະ. ສະອາດດີ. ທາງຊ້າຍມືກະມີເປັນຮ້ານອາຫານ ຫຼືວ່າຟູດຄອດນ້ອຍໆ ແລ້ວກະຫ້ອງນ້ຳຢູ່ທາງໜ້າເລີຍ. ຍາມທີ່ວ່າເຂົາເຈົ້າມີຄອນເສີດ ວ່າມີຫຍັງທີ່ວ່າລາຍການຕ່າງໆ ເຂົາເຈົ້າຈະລົງຢູ່ໝ່ອງນີ້ ຫຼືວ່າຊ່ວງເທດສະການປີໃໝ່ ແລ້ວກໍແມ່ນໂຮມຢູ່ນີ້ແຫຼະ. ເພິ່ນຈະຈູດໄຟເວີກເນາະ ບັ້ງພຸ ຢູ່ໝ່ອງນີ້ແຫຼະ ຄົນຈະຈຸ້ມ ແຕ່ລົດນະບໍ່ໄດ້ເຂົ້າມາດອກ ລົດຫັ້ນນະ ມີແຕ່ຄົນຍ່າງ. ເຂົາເຈົ້າ ຕຳຫຼວດນັ້ນຈະລັດແຕ່ຕະຫຼາດເຊົ້າພຸ້ນແຫຼະ ເຂົ້າມານັ້ນແຕ່ຍ່າງມາຢ່າງດຽວ. ຮອດຍາມແລງມາກໍຄົນຈະມາຍ່າງຫຼິ້ນນັ່ງຫົວ ຖ່າຍຮູບຖ່າຍຮອຍ ພາລູກພາຫຼານມາຍ່າງຫຼິ້ນ. ອັນນີ້ຈະເປັນປ້າຍລົດເມເດີ ສີເຫຼືອງໆນີ້. ແວະຊື້ໝາກມ່ວງ ໝາກໄມ້ ມີໝາກນັດ ໝາກໂມ ໝາກແຕງ ແຄນຕາລູບ. ອັນນີ້ແຕງ ແຕງຊ້າງບ້ານເຮົາ ຕົວນີ້. ອັນນີ້ໝາກຫຍັງ? ໝາກມັນ ໝາກມັນ ສົ້ມບໍ່ຫວານ? ສົ້ມຫວານ ສົ້ມຫວານ ສົ້ມຫວານ. ສົ້ມໆ. ເອົາ ເທື່ອໜ້າຊິມາລອງຊິມເບິ່ງ. ໂດຍ ໂດຍ ຂອບໃຈ. ເຈົ້າ ນີ້ຊາລາເປົາ. ເອົາ ເຮົາໄດ້ໝາກມ່ວງແລ້ວກໍຊິໄປນັ່ງກິນຢູ່ຕໍ່ໜ້າປະຕູໄຊ. ເອົາ ຢູ່ຈຸດນີ້ໃຜໆກໍຊິຮູ້ແລ້ວແຫຼະເນາະ ໂຮງຮຽນມັດທະຍົມສຶກສາວຽງຈັນ ຫຼືວ່າ ມສ ວຽງຈັນ. ແຕ່ກ່ອນ ຊິໃຫ້ທ່ານຜູ້ຊົມໄດ້ເບິ່ງກ່ອນວ່າໝ່ອງນີ້ມັນຢູ່ໃສ ແມ່ນໂຮງຮຽນຫຍັງ? ມັດທະຍົມສຶກສາສົມບູນວຽງຈັນ. ແຕ່ສະໄໝກ່ອນນີ້ມັນຈະເປັນໂຮງຮຽນລີເຊວຽງຈັນເນາະ ແຕ່ຕອນນີ້ເປັນມັດທະຍົມ ມສ ວຽງຈັນແລ້ວເນາະ. ເດ້ ເພິ່ນຍັງຂຽນລີເຊຢູ່ເດ້ ລີເຊວຽງຈັນ. ເອົາ ອີກຈຸດໜຶ່ງ ຈຸດນີ້ຈະເປັນຕະຫຼາດເຊົ້າວຽງຈັນ ຫຼືວ່າ Morning Market ເນາະ. ແຕ່ກ່ອນນະຈະມີຊັ້ນດຽວ ສອງຊັ້ນ ດຽວນີ້ມີຫ້າຫົກຊັ້ນແລ້ວແທ້ໆ. ໝ່ອງຈອດລົດກໍຈະຢູ່ທາງເທິງພຸ້ນແຫຼະ. ແຕ່ຊ້າຍມືສະໄໝກ່ອນນີ້ຈະບໍ່ມີບ່ອນຈອດລົດດອກ ຈະເປັນຕະຫຼາດແບບທີ່ວ່າຂາຍອາຫານສົດ ເປັນປູປາ ເປັນຜັກ ເປັນຫຍ້າເນາະ ຢູ່ແຖວໆນີ້. ສາມລໍ້ກໍເຄື່ອນໄຫວຢູ່ແຖວນີ້ແຫຼະ ລົດສາມລໍ້ພ່ວງຂ້າງ ສະໄໝຕະກີ້. ສະໄໝຕະກີ້ເພິ່ນກໍໃຊ້ລົດຈັກຊູຊູກິ 118 ເຮັດພ່ວງຂ້າງ ແຕ່ຢູ່ສະໄໝນີ້ຈະບໍ່ມີແລ້ວ ມັນຈະເປັນສາມລໍ້ແບບທີ່ວ່າໃຫຍ່ໆຂຶ້ນ ເຂົາເອີ້ນຫຍັງ ສະກາຍແລັບບໍ ເປັນຂອງຈີນຂອງຫວຽດມາ. ສີຍັງເຫຼືອແຕ່ປາກເຊເທົ່ານັ້ນ ເຂົາເຈົ້າມີສາມລໍ້ແບບພ່ວງຂ້າງເນາະ. ເອົາ ເຮົາກໍຊິໄດ້ຈົບຄລິບໄວ້ພຽງເທົ່ານີ້ກ່ອນເດີ ຂອບໃຈ.